ພີ່ນ້ອງເອີຍເນາະ ເປີດພາບມາບັດນີ້ກະເຫັນທາງຊ່າງນ້ຳປະປາ ພີ່ນ້ອງເອີຍເນາະ ມາເຂົ້ານ້ຳໃຫ້ນ້ອງແຕງຈິງແລ້ວ ພີ່ນ້ອງເອີຍເນາະ. ປໍ ໜູ ໜູລົງຈາກຕົ້ນໝາກພ້າວກີ້ນີ້ ໂຕບັກໃຫຍ່ນີ້ ໜູທ້ອງຂາວ. ເລິກປະມານແມັດໜຶ່ງພຸ້ນແຫຼະນີ້ເນາະ ອ້າຍເນາະ. ແມ່ນໆ. ອໍ ທໍ່ໃຫຍ່ມັນ ພີ່ນ້ອງເອີຍເນາະ. ຄືນນີ້ເຂົາເຈົ້າຮ້ອງເອົາບ່ວງຄອບເນາະ. ແມ່ນ. ບ່ວງຄອບອັນ ແລະຕໍ່ ເຈາະເອົານ້ຳ ເພາະວ່າຖ້າຊິໄປຢຸດນ້ຳມັນກໍຢຸດບໍ່ໄດ້ເດ້ເນາະ. ບໍ່ໄດ້. ຄົນຕ້ອງໃຊ້ນ້ຳເດ້ ພີ່ນ້ອງເອີຍ. ນ້ຳຫຼາຍພ້ອມ. ຢຸດກໍເພື່ອຊິນ້ຳໝົດອີກ ເນາະ. ຊຸມເຈົ້າມາແຕ່ຈັກໂມງ? ຫາກໍມາບໍ່? 10 ໂມງ. ອໍ ໂດຍໆ. ເຮືອນນ້ອງດອກແຄໃຊ້ມື້ໜຶ່ງ ພີ່ນ້ອງ ໄປຢືມນ້ຳເພິ່ນເນາະ ເພາະວ່າເອົາກໍ່ເຮືອນນ້ອງແຕງຈິງເນາະ ກໍເລີຍໄປຢືມນຳເພິ່ນ. ບັດນີ້ບໍ່ໄດ້ຢືມແລ້ວ ບັດນີ້ເພິ່ນມີນ້ຳເພິ່ນເອງແຫຼະເນາະ ມີແຕ່ໃຊ້ນ້ຳເພິ່ນເອງ. ບໍ່ແລງກໍໃຫ້ແມ່ແຕງຈິງເພິ່ນຫົດອັນນີ້ ພີ່ນ້ອງ ຫົດພວກນີ້ແຫຼະ ພວກເຮືອນເພິ່ນເອງນີ້ແຫຼະ ບັດນີ້ ແບບວ່າຫົດໃຫ້ມັນແໜ້ນໜາກວ່າເກົ່າ ແລ້ວຊ່າງຫວຽດເພິ່ນບອກໃຫ້ຫົດນ້ຳ. ອັນນັ້ນ ສະຫວີ ແຕງຈິງເດ້ ແຕງຈິງໄປໃສ? ເປັນຫຍັງນະ? ຢຽບຕະປູເຊົ້າ. ອ້າວ ສະບາຍດີ. ຢຽບຕະປູຢູ່ໃສ? ຢຽບຕະປູຢູ່ໃສ? ໂອ້ ຊອດບໍ່? ຊອດຈົນດຶງອອກຕະປູ. ເຈົ້າໃສ່ເກີບ? ໃສ່ເກີບຕົວນີ້. ອໍ ລະວັງເດ້ ລະວັງເດ້ວ່າ ຢຽບຕະປູ ພວກຕະປູໄອ້ເຂົ້າສະໜິມມາບໍ່ຈັກເນາະ. ອັນຕະລາຍເດ້. ເຊົ້ານີ້ນະ ມັນໄຂ້ຂຶ້ນ ໄຂ້ຂຶ້ນ. ອໍ ລະວັງ ລະວັງເນາະ. ແຕງຈິງບໍ່ຢູ່ບໍ່? ຈິງຈັກໄປໃສ. ອັນນີ້ພໍແລ້ວໄດ໋ນີ້ເນາະ. ໂດຍ ຍັງຊິຄົນອີກຕອນແລງ. ໜ້ອຍໜຶ່ງກໍພໍແລ້ວບັດນີ້ເນາະ ມີແຕ່ບົ່ມນ້ຳເດ້. ໂດຍ ມາບົ່ມນ້ຳ. ໂດຍ ໃສ່ນ້ຳມັນກໍແວບຄືເກົ່າ. ໃສ່ແວບ ມັນກໍແວບບໍ່ຫຼາຍປານໃດດອກ ແວບ. ໂດຍ ໂອ້ ສ້າງຢຸດເລີຍມື້ນີ້ ພີ່ນ້ອງເນາະ. ຕັ້ງຮຽບຮ້ອຍເບິດແລ້ວເນາະ. ເຊົ້ານີ້ບໍ່ໄດ້ໄຂ້ປານໃດ ຕີນບັດຄົນເປັນຊາຍ. ຍັງເຫຼືອຫ້ອງ ພີ່ນ້ອງ ຍັງເຫຼືອຫ້ອງນອນເນາະ. ຜົວກໍບໍ່ຢູ່. ມາກໍໄປເມື່ອກີ້ນີ້. ໄປໃສ? ໄປຊາຍແດນ. ບັດເອົາຂີ້ດິນເຂົ້າ ຄືວ່າກວ້າງດີເນາະ ກວ້າງແຮງເດ້ພີ່ນ້ອງເອີຍເນາະ. ໜ້າບ້ານລາວນີ້ ສ່ຳຊິນັ່ງເນາະ ນັ່ງກິນເຂົ້າ ຫຼືວ່າໃນອະນາຄົດຂາຍເຄື່ອງຂາຍຂອງເນາະ ຕາມສະບາຍເລີຍພີ່ນ້ອງເອີຍເນາະ. ຂາຍຂະໜອກຂະໜົມເນາະ. ຜົວຍັງໃຫ້ຄົນເປັນຊາຍ ຄົນບໍ່ໄຫວຈັບຕີນວ່າ. ບໍ່ໄຫວເຈົ້າກໍພັກກ່ອນແຫຼະ. ກໍພັກກ່ອນ ກໍບອກຫຼາຍໆຫ້ອງ. ຄົນຕີນໄຂ້ຂຶ້ນເລີຍຕິ. ໂດຍ. ຢຽບແຕ່ຈັກໂມງ? 8 ໂມງ. 8 ໂມງເຊົ້າ. ໂດຍ. ເຈົ້າໄປຂົນຫຍັງກໍ ເຈົ້າເວົ້າກີ້ນີ້ ເຈົ້າໄປຂົນຫຍັງ? ຄົນວ່າຊິເອົາຫົວຊິງໄຄ ຂົນຊາຍນີ້. ເຈົ້າວ່າເຈົ້າຊິໄປເອົາຫົວຊິງໄຄ? ໂດຍ. ເອົາຫົວຊິງໄຄມາໃສ່ຫຍັງ? ໃສ່ກັບຂຽດລະວອນ. ລະວອນໄດ້ຂຽດ. ໂດຍ. ມາແກງບໍ່ ຫຼືແນວໃດ? ແກງ. ກໍເລີຍຢຽບ. ໂດຍ. ເຂົ້າປະມານສ່ຳນີ້ບໍ່? ບໍ່ຮອດ ປະມານຂໍ້ມືໜຶ່ງ. ໂດຍ. ຄືຖອດໄດ້? ກໍດຶງແຫຼະ ດຶງມັນແຮງ ຕອນນັ້ນບໍ່ໄດ້ເຈັບປານໃດ. ບັດວິດອັນນັ້ນລະເຈັບບັດນີ້. ເອົາຢາງມາຫຸ່ງໃສ່. ແລ້ວ ຍິນບໍ່? ໂດຍ. ເຈົ້າເອົາຢາງ ເອົາຢາງມາຫຸ່ງໃສ່. ໂດຍ. ເອົາມາ ບໍ່ໄດ້ໃສ່ ໃສ່ແຕ່ໃບຫຍ້າຄິວ. ເພາະວ່າມັນຖືກບ່ອນເຮົາ ອັນເທົ້າພໍດີເລີຍເດ້ພີ່ນ້ອງ ໝ່ອງຕີນເຮົາຢຽບພໍດີເລີຍເນາະ. ມັນໂລດເຈັບເນາະ. ເຊົ້ານີ້ຄົນນີ້ຊາຢຽບແບບນີ້. ຢຽບແຮງບໍ່ໄດ້ເຈັບ. ໄອ້. ໂອ້ໂຕ ເປັນຕາຢ້ານ. ຢ້ານອັນນີ້ຂ້ອຍດຶງເທື່ອໜຶ່ງມັນບໍ່ໄດ້ອອກປານໃດ. ຢ້ານມັນບໍ່ອອກເນາະ. ໂດຍ ມັນຄາຢູ່ໃນແປ້ນ ລາວຕອກໃສ່ແປ້ນໃຫຍ່ຫັ້ນນະ. ມັນສັ່ນແປນຊ່ຳນີ້. ຄະແນນມັນບໍ່ອອກ ແລ້ວໄດ້ໄປຜ່າເອົານະພີ່ນ້ອງເອີຍ. ເຈົ້າລະວັງເດີສາວີ ເຈົ້າເບິ່ງລູກເຈົ້ານຳ. ອັນນ່າ ເດັກນ້ອຍເພິ່ນກຳລັງຊົນຊ້ຳ ພວກໄມ້ພວກຫຍັງນີ້ແຫຼະ ບາງທີເຂົາເຈົ້າຕອກ ບາງທີເຂົາເຈົ້າບໍ່ໄດ້ຖອນເດ້. ຕອກແລ້ວຫງາຍແບບນີ້. ບາງທີເຂົາເຈົ້າຫງາຍມ້ຽນຫງາຍຫຍັງ ເຈົ້າກໍຕ້ອງປີ້ນມ້ຽນແລ້ວເອົາປີ້ນກັບຄືນເບິ່ງນຳ ມີປະສົບການແລ້ວເດ້ເນາະ. ຢ້ານລູກນ້ອຍໆແນ່ໆ ເຈົ້ານີ້ແຫຼະນີ້. ໂດຍ. ເພາະວ່າເພິ່ນໄປຢຽບໄປຫຍັງ ໂອ້ຍ ອັນເຍືອງເດ້. ອັນນັ້ນຄືຂ້ອຍກໍອົດກັ້ນໃຈແມ່ນ ຂ້ອຍດຶງ ດຶງເທື່ອໜຶ່ງມັນບໍ່ອອກ ບັດນີ້ກໍດຶງອອກແຮງ ມັນແຮງ. ຢ້ານ. ນີ້ເປັນຫຍັງຖອນອອກ ຖ້າຖອນບໍ່ອອກ ແມ່ວ່າບໍ່ຄິດອີກເດ້ ເຈັບຕີນນີ້ ບໍ່ໄຫວ. ຖ້າຜົວມາມື້ແລງອີກ. ບໍ່ຕ້ອງໂຄນ ພັກຜ່ອນກ່ອນ. ເຊົ້ານີ້ມັນບໍ່ໄດ້ໄຄປານໃດ ຫຼິ້ນນຳລຸງເຮີມບັດນີ້. ຍັງເຫຼືອໜ້ອຍດຽວໜຶ່ງ ມັນບໍ່ໄດ້ຫຼາຍ. ໂດຍ. ນີ້ມັນກໍເຕັມແລ້ວ ຍັງ ນີ້ມັນເຕັມໝົດແລ້ວເດ້ແຖວນີ້ ຖືວ່າມັນກໍໂອເຄແລ້ວເນາະ. ອັນນີ້ບັນໄດນ້ຳຈັກໜ້ອຍຍັງຮອດ ເວລາເພິ່ນເທເພິ່ນຫຍັງກໍພໍດີເລີຍເນາະ. ໂດຍ. ປູກະຫຼອກກະໂລ ພີ່ນ້ອງເອີຍເນາະ. ມັນຕໍ່ນ້ຳຈັກໜ້ອຍກໍຮອດ. ນີ້ ຕໍ່ນ້ຳແລ້ວກໍຫົດ. ແຕ່ງຈິງໄປກັບລຸງເຮີມບໍ່ຈັກບໍ່? ໂດຍ ຢ້ານໄປກັບລຸງເຮີມ. ເອົາໄປເບິ່ງເພິ່ນເຈາະນ້ຳກ່ອນໜ້ອຍໜຶ່ງເນາະ ພີ່ນ້ອງເອີຍ. ໂອ້ ເພິ່ນກຳລັງເຈາະນ້ຳມັນໃຫ້ແຕ່ງຈິງຢູ່ ແຕ່ຈາກໆແລ້ວລະບໍ່? ເຈາະແລ້ວຮຽບຮ້ອຍອະ. ໂອ້ ກໍຄືຈຸດຢູ່ບ່ອນ ໄອ້ປ່ອຍນ້ຳມານີ້ ຢູ່ໝ່ອງບ້ານໃດຫະ? ເຟືອງ ວັດເຟືອງ. ບ້ານເຟືອງບໍ່? ໜ້າຄ້າຍທະຫານເດ້ ມັນຊິເປັນອ່າງ. ອ່າງໃຫຍ່ຢູ່ຫັ້ນເລີຍ. ອ່າງດຽວແລ້ວຮອດບ້ານດົງເລີຍ. ບໍ່ເຄີຍບົກຈັກເທື່ອ. ບົກກໍບົກຫັ້ນແຫຼະ. ບົກຄືກັນ. ບົກເພາະວ່າ ປ່ອຍເປັນຊ່ວງໆບໍ່? ມັນບໍ່ພໍໃຊ້. ພໍໃຊ້ແຕ່ອັນນີ້ແຫຼະ ເປີດໄວ້ກໍພໍໃຊ້ຢູ່. ຄະແນນປິດໄປແລ້ວກໍ ຮອດບ້ານຊຸມເຮົາເຊົ່າພຸ້ນຕິ ນຳໝ່ອງດ່ານພຸ້ນ. ບ້ານແກ່ງຄຳ. ກາຍຕົວນັ້ນ ກາຍຕົວນັ້ນໄປເນາະ. ຮຽບຮ້ອຍພີ່ນ້ອງເອີຍ ມີແຕ່ຊິເອົາຂຸດແລ້ວກໍເອົາທໍ່ພັງລົງເນາະ. ໜ້າໝໍ້ນະ. ຊິເອົາໄວ້ມຸມໃດຫະ ສາວີ? ໃສ່ເບິ່ງພຸ້ນ ໝ່ອງສຸດພຸ້ນ. ສຸດໃສ? ຢູ່ບໍ່ເຊົາ. ໂອ້ຍ ເປັນຕາຢ້ານອັນຢຽບຕະປູແທ້ ບໍ່ມີຕິແຖວ. ໃສ່ເອົາໄວ້ຢູ່ໝ່ອງໃດ? ເສົາໃດ? ໄປຂ້າງນະ ເສົານີ້. ເອົານີ້ ນີ້ເນາະ. ມີອັນນັ້ນບໍ່? ມີກອກດຽວບໍ່? ແບບວ່າມີແຕ່ໃສ່ກອກດຽວແລ້ວຫວາ? ໃສ່ຫາກອກດຽວຢູ່ນີ້. ເພິ່ນວ່າໃສ່ສອງກອກ ບັດນີ້ເພິ່ນປີ້ນຄວາມນະ. ປ່ຽນໃໝ່ເລີຍ. ໂອ້ ກອກໜຶ່ງກໍພໍແຮງແລ້ວ. ກອກໜຶ່ງກໍພໍແຮງ ພໍດີ. ບັດແລຊຸມເຈົ້າກໍ ບັດມີເງິນຊຸມເຈົ້າກໍຕໍ່ໄປອີກກໍໄດ້ ມັນບໍ່ໄດ້ຍາກດອກເລື່ອງກອກນະ. ແຕ່ວ່າແຕ່ຕະເບັດນັ້ນລະວ່າເອົາໃສ່ເພີ່ມກອກໜຶ່ງຫັ້ນ. ລະໃສ່ໃຫ້ລ້າໆກອກດຽວ. ເຮັດໝ່ອງນີ້ເນາະ ໝ່ອງນີ້. ເອົາໄວ້ໝ່ອງນີ້ເດີ. ຫຶ? ສະບາຍດີ ວ່າ ແມ່ນ້ອງລຽກ ແມ່ນ້ອງຈະດີ ແມ່ນ້ອງ ວ່າຊິເອົາທໍ່ມາຢູ່ໝ່ອງນີ້. ອັນນັ້ນກອກນ້ຳມາໄວ້ໝ່ອງນີ້ລະວ່າ. ເວລາອາບນ້ຳອາບໃນເນາະ ເວລາເຮັດຢູ່ເຮັດກິນ ແມ່ນແລ້ວ ຖືກແລ້ວ ໃຫ້ມັນລົງໄປພີ້ ໃຫ້ມັນລົງໄປຫ້ວຍເລີຍເນາະ. ເພື່ອອະນາຄົດວ່າເພິ່ນມ້າງເຮືອນຫຼັງນີ້ອອກ ອັນເພິ່ນກໍຊິເຮັດຂີ້ຕະໄພມຸມນີ້ ເຮັດຂີ້ຕະໄພຫຍັງກະດັງຟືນດັງໄຟມັນຈະງ່າຍຫັ້ນນະ ມັນກະນ້ຳມັນກະໄຫຼລົງພີ້ເລີຍ ພໍດີແຫຼະ ອາບນ້ຳອາບຫຍັງກະສະບາຍຫັ້ນນະ. ຊ່າງຫວຽດບໍ່ມາແລ້ວງຽບເຫງົາເນາະ. ຖ້າເພິ່ນບໍ່ມາ ຖ້າເພິ່ນມານີ້ສອງມື້ຢ້ານກໍ່ແລ້ວຢູ່ເນາະ. ແລ້ວ ເພິ່ນຕິດຕັ້ງວົງກົບ ຍັງເຫຼືອແຕ່ຫ້ອງນອນບັດນີ້ ແລ້ວກະທາງໜ້າເນາະ. ທາງໜ້າຍັງບໍ່ໄດ້ເອົາມາພີ່ນ້ອງເອີຍເນາະ. ຝົນເມື່ອວານນີ້ຄິດວ່າຫຼັງຄາຊິບໍ່ຢູ່ແຫຼະ ດຽວນີ້ຄິດວ່າຊິເອົາຫຼັງຄາໄປແລ້ວ. ໂອ້ ແຮງເລີຍເດ້ລົມເມື່ອວານເນາະ. ໂດຍ ອໍ ພີ່ນ້ອງເອີຍ ເປັນຕາຢ້ານຕິ ປຽກໝົດພັນສາ ເຮືອນເຈົ້ານີ້. ໂດຍ ຈະບໍ່ໄດ້ນອນວານນີ້. ປຽກໝົດ. ທີ່ນອນຍັງບໍ່ໄດ້ແກະລະຫວາ? ໂອ້ ເອົາໄວ້ຂຶ້ນເຮືອນໃໝ່ພໍດີເລີຍຊະ. ໂອ້ ຢ່າຕະບູ ເອົ້າ ສ່ຳຂໍ້ມືໜຶ່ງພຸ້ນ ມັນຢຽບ. ລະວັງເດັກນ້ອຍນຳແຫຼະ ຂ້ອຍວ່າ. ເອົາເຄື່ອງໄປປະບ່ອນນີ້ໝົດວານນີ້. ພຸ້ນເພິ່ນເອົາຂຶ້ນມ້ຽນຢູ່ພຸ້ນ. ໂອ້ ມັນສາດເຂົ້າ ແມ່ນແຫຼະ ລົມມັນແຮງເດ້. ທາງນີ້ມັນຍັງວ່າຮອດພຽງຮອດກະຕຸກນ້ຳເດ້. ອົດເອົາ ອົດເອົາ ຈັກໜ້ອຍກໍໄດ້ຢູ່ເຮືອນຫຼັງໃໝ່ແຫຼະ. ໂດຍ. ເດັກນ້ອຍຊິໄດ້ຢູ່ເຮືອນຫຼັງໃໝ່. ຢຽບຕະປູຕິ ໂອ້ຍ ບໍ່ໄດ້ໃສ່ບໍ່? ໃສ່ ຕະປູ ຕະປູອັນນັ້ນໄດ໋ ຕະປູເຂົາເຈົ້າຕອກໄມ້ອັນນ່າ ນີ້ ແມ່ນລະຫວາ? ໂດຍ. ແບບວ່າເຂົາເຈົ້າຕອກແລ້ວເຂົາເຈົ້າປະແລ້ວ ມັນອັນນັ້ນ ມັນແຍນຂຶ້ນບັດນີ້ເນາະ. ຕະປູມັນບໍ່ໄດ້ຢືນແບບນີ້ ມັນຄົດແນວນີ້ແນ່. ໂອ້ ໂອ້ ໂຕເວົ້າມາຂົນລຸກ ພີ່ນ້ອງເອີຍ. ໂອ້ ເອີຍ ຂ້ອຍຈະອັນນັ້ນແທນຂ້ອຍນະ. ຂ້ອຍດຶງ ລາວດຶງ ພະຍາຍາມດຶງອອກເນາະ. ດຶງແລ້ວມັນເກາະອັນນີ້ ຕະປູມັນຄົດແນວນີ້. ໂອ້ ມັນບໍ່ໄດ້ຊື້ແນວນີ້. ກໍດຶງອອກ ດຶງເທື່ອໜຶ່ງມັນບໍ່ອອກ ມັນກໍດຶງລອບສອງມັນອອກ. ຈະລົບ ບໍ່ ເຮົາຂົນລຸກແທນຕົວ. ພະຍາຍາມດຶງລະປານນັ້ນ ນີ້ເຈົ້າເຂົ້າມາເບິ່ງຂ້າງໃນ ເວລາເຈົ້າເຂົ້າມາເບິ່ງ ເຈົ້າກໍອັນນັ້ນເດີ. ນີ້ເຫັນບໍ່ ຊ່ອງຢູ່ນີ້ ເຫັນບໍ່? ນີ້ ລະວັງລູກເຕົ້າເຈົ້າເຂົ້າມາເດີ. ເຂົາເຂົ້າມາແລ້ວເຂົາຢຽບນີ້ອັນຕະລາຍເດ້ ພາໄປຫາໝໍເບິດເງິນນີ້ເດ້ ນີ້. ອັນນີ້ຕະປູນີ້ຍັງນ້ອຍ ບໍ່ຢຽບຕະປູໃຫຍ່ນະ. ຕະປູແປດ ຮູ້ຈັກເຈົ້າຢຽບເນາະ. ໂດຍ. ຕະປູໃໝ່ ຕະປູເຂົ້າໝ້ຽງ. ແມ່ນ ຕະປູເຂົ້າໝ້ຽງ ເປັນຕະໜົດໄດ້ເຂົາເຈົ້າເນາະ. ໂດຍ. ອັນຕະລາຍເດ້ ບາງຄົນນະ. ເຊົ້ານີ້ມັນບໍ່ໄດ້ໄຄ ແຕ່ຂົນດິນຊາຍ ສອງສາມລົດໄປຂົນດິນຊາຍ. ຍ່າງໄປຍ່າງມາໄຄ. ໂອ້ໂຕ ຖືວ່າໂອເຄເລີຍ ມັນແໜ້ນແຮງເດ້ພີ່ນ້ອງເອີຍເນາະ. ດິນຈີ່ນີ້ ມັນຊິທົນທານກວ່າດິນບລັອກຫຼາຍເທົ່າເລີຍ. ໂອ້ ປາດໂທ້ ໄດ້ປະມານ ເຈັບມືເລີຍ. 100 ປີນີ້ບໍ່ຢູ່ນີ້ແຫຼະ. ເຫັນບໍ່? ທາງນີ້ຄືວ່າຂີ້ລ້າຍແທ້ ເຂົາວ່າມັນຖືກນ້ຳຝົນວານນີ້ ໃສ ເຮົາເທຕົວນີ້ເດ້ ຂ້າງຫຼັງນີ້. ໃສ ມັນຖືກນ້ຳຝົນ ຕົວໃດ? ອໍ ເພິ່ນກໍ່ເດ້. ກໍ່ວານນີ້ພໍດີຝົນຕົກ. ພໍດີນ້ຳຝົນສາດໃສ່ເດ້. ເວລາເພິ່ນສາດເພິ່ນຫຍັງກໍອັນນັ້ນແລ້ວ. ບໍ່ເຫັນວ່າເຂົາກໍ່ ອັນນະ ທາດຕະກີ້ເດ້. ທາດສະໄໝກ່ອນ ເຂົາເອົາດິນນັ້ນກໍ່ ຫຼາຍປີເນາະ. ດິນຈີ່ເປັນຮ້ອຍໆປີ ກັບທີ່ວ່າເຂົາເຈົ້າເຮັດອັນນັ້ນນະ ເຂົາເຈົ້າເອົາແບບວ່າໃຊ້ແຮງງານຄົນອີ່ຫຼີເດ້. ປັ້ນ ທີ່ເຂົາເຈົ້າເຮັດປາສາດຫັ້ນນະເນາະ ເຂົາເຈົ້າເອົາແບບວ່າເປັນພວກຫີນ ແລ້ວເຂົາເຈົ້າເອົາຫຍັງປະກອບໃສ່ເນາະ ຫຼືວ່າເຂົາເຈົ້າບໍ່ໄດ້ປະກອບ ວ່າເຂົາເຈົ້າກໍ່ ເຂົາເຈົ້າວາງຊື່ໆ. ນ້ອງກົງມີບໍ່? ນ້ອງອັນນັ້ນ ນ້ອງແຄ ຂາຍກ້ວຍ. ເພິ່ນຂາຍກ້ວຍພີ່ນ້ອງເອີຍ. ໂອ້ ເນາະ ເພິ່ນມາຊື້ກ້ວຍ. ໂອເຄຊະເນາະ ປະມານນີ້ແຫຼະພີ່ນ້ອງເອີຍເນາະ. ຄວາມຄືບໜ້າກໍຍັງບໍ່ມີດອກເນາະ ເພາະວ່າເພິ່ນບໍ່ໄດ້ອັນນັ້ນ ແຕ່ວ່າກໍມີຄວາມໂຊກດີພີ່ນ້ອງເອີຍເນາະ. ຄວາມໂຊກດີກໍຄືແບບເພິ່ນມາຕໍ່ນ້ຳຕໍ່ໃນເນາະ ມື້ໜ້າກໍບໍ່ໄດ້ໃຊ້ນ້ຳນ້ອງດອກແຄແລ້ວພີ່ນ້ອງເອີຍເນາະ ໄດ້ແຕ່ໃຊ້ຂອງຕົວເອງແລ້ວບາດນີ້ເນາະ. ໂອ້ຍເນາະ ຈັ່ງໃດກໍຂອບຄຸນເນາະ ຜູ້ໃຫຍ່ໃຈດີຫຼາຍໆເນາະ ທີ່ຊົດຊ່ວຍຄອບຄົວເພິ່ນມາເນາະ ຈົນເພິ່ນມີເຮືອນມີຊານຢູ່ພີ່ນ້ອງເອີຍເນາະ ແລ້ວກໍມີນ້ຳປະປາໃຊ້ ໃສ່ອັນນັ້ນຢູ່ຫັ້ນເນາະ ໝໍ້ນັບມັນຢູ່ນີ້ພີ່ນ້ອງເນາະ ມິເຕີຢູ່ນີ້ເນາະ. ໃຊ້ຫຼາຍ ອັນເສຍຫຼາຍ ໃຊ້ໜ້ອຍເສຍໜ້ອຍ ພີ່ນ້ອງເອີຍເນາະ ຕາມນັ້ນເລີຍເນາະ. ໃຊ້ຫຼາຍກໍເສຍຫຼາຍ. ຂຶ້ນຕາມກອງເຕີມັນນີ້ແຫຼະ. ຄືກອງເຕີຂຶ້ນເທົ່າໃດກໍເສຍເທົ່ານັ້ນ. ແມ່ນ. ຄືເຮົາຢູ່ກັນຫຼາຍຄົນນະ ຢູ່ບ້ານຫຼັງນັ້ນນີ້ ບໍ່ໃຫ້ເວົ້າແລ້ວພີ່ນ້ອງເອີຍເນາະ ເປີດເຕັມທີ່ເລີຍ. ກໍ່ສ້າງພ້ອມນີ້ຊິເສຍຫຼາຍແນ່ນະ ຊ່ວງນີ້ເນາະ. ຈັກໜ້ອຍໂບກອີກນີ້ ແມ່ນ ໂບກນີ້ໃຊ້ນ້ຳຫຼາຍພີ່ນ້ອງເອີຍ. ໂບກກັບເທພື້ນ ກັບເທພື້ນ. ຕ້ອງຍອມຮັບຕາມເສຍ ບໍ່ໃຊ້ຫຼາຍ ເສຍຫຼາຍ. ບັດພຸ້ນແຫຼະ ບັດຕໍ່ໄປພຸ້ນແຫຼະ ບັດເພິ່ນແລ້ວເບິດທຸກຢ່າງພຸ້ນແຫຼະ ກະເພິ່ນປະຢັດເອົາ ເຮົາມີໜ້າທີ່ເຂົ້າໃຫ້ເດ້ ກະດີກວ່າບໍ່ມີໃຊ້ເດ້ ນ້ຳປະປາກະໄດ້ພີ່ນ້ອງເອີຍເນາະ. ຖ້າເຮົາບໍ່ມີກະລົງຫ້ວຍລົງຮ່ອງ ໂອ້ຍ ລຳບາກອີກພີ່ນ້ອງເອີຍເນາະ. ມີນ້ຳໃຊ້ດີທີ່ສຸດແລ້ວ ປະຢັດເອົາ. ກະແນມຄົນໃຊ້ເປັນນະ ກະຊິບໍ່ເສຍປານໃດ. ເຮືອນພໍ່ຕູ້ 7 ປີນະ ບ່ອນເຮົາເຂົ້າໃຫ້ລາວນະ ເສຍເດືອນໜຶ່ງ 5,000 ກີບ ສູງສຸດນະ 10,000 ກີບ ບໍ່ໄດ້ແພງພີ່ນ້ອງເອີຍເນາະ. ບາງທີນະ ລາວບໍ່ຈຳເປັນຫັ້ນນະ ລາວກະເວລາຊັກເຄື່ອງຊັກຫຍັງ ລາວກະພຸ້ນແຫຼະ ໄປລົງຫ້ວຍລົງຮ່ອງພຸ້ນກະຄືຈົບ. ນີ້ເພິ່ນກຳລັງລົງມືອັນນັ້ນເນາະ ຂຸດເດີນໄປຮອດພຸ້ນ. ອັນນີ້ຖົມ ບັດນີ້ພີ່ນ້ອງເອີຍ ຖົມ. ປີໃໝ່ໄປຢູ່ບ້ານແດ່ເນາະ ຊຸມເຈົ້າເນາະ ສະຫວັນຄືກັນບໍ່? ຢູ່ແຖວໃດຢູ່ສະຫວັນ? ບ້ານຫຍັງອ້າຍ? ບ້ານປາກກະລັງຊີໃຕ້. ເມືອງ. ໂດຍ ໂດຍ ໂດຍ. ອັນນີ້ 27 ກອກ. ເຈົ້າເມືອງຈຳພອນບໍ່? ແມ່ນ. ໂອ້ຍ ເມືອງດຽວກັນຕົວະນີ້ ຂ້ອຍກໍເມືອງຈຳພອນຄືກັນ. ຂ້ອຍ ເຈົ້າຢູ່ບ້ານຫຍັງເກາະ? ບ້ານກິງກອກ. ບ້ານກິງກອກ. ເຮົາຢູ່ອັນນັ້ນ ຢູ່ບ້ານໄຜ່. ບ້ານໄຜ່ນາເຕີຍ ໃກ້ໆກັນນີ້ເນາະ. ລາວຢູ່ເມືອງດຽວກັບຂ້ອຍເດ້ນີ້. ເຈີຄົນເມືອງດຽວກັນ. ຮະ? ເອົາ ຄືໄດ້ມາເຮັດວຽກຢູ່ພີ້ແບບໃດອ້າຍ? ແບບໄດ້ພໍ້ ພໍ້ກັນ ອັນນັ້ນກະລາວກໍບ້ານກິງກອກດຽວກັນ. ເມືອງຈຳພອນຄືກັນ. ໂດຍ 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 ໂດຍ. ບໍ່ໄດ້ວ່າພົບພໍ້ກັນ ຍັງຢູ່ພີ້. ແມ່ນຢູ່ພີ້ຈັກປີລະ? ເອົານະ ເຮົາຢູ່ 2 ປີ. ຢູ່ ອັນນັ້ນລາວຢູ່ເຖິງແດ່ແລ້ວ ຕົວນັ້ນກະ ລາວມາຢູ່ກ່ອນ ລາວກະໄດ້ເຂົ້າເປັນພະນັກງານນີ້ນະ. ຫາກະໄດ້ 2 ປີນີ້ເນາະ. ແມ່ນ. ແຕ່ວ່າອ້າຍຄືຊິໄດ້ປະມານຫ້າຫົກກໍບໍ່ຈັກວ່າເນາະ. ເພິ່ນນະບໍ່ເວົ້າແລ້ວ. ເປັນຫ້ອງພຸ້ນ. ສະແດງວ່າອັນໃຫຍ່ແລ້ວຊັ້ນ ພີ່ນ້ອງເອີຍເນາະ ປະສົບການສູງແລ້ວ. ເບິ່ງນິ້ວມືນິ້ວຕີນແລ້ວກວ່າ ເບືອງເບືອງເດ້. ນ້ຳກັດຊິຂາດແລ້ວ. ຄືເວລາເພິ່ນເນາະ ເພິ່ນຈ້າງ ຫຼືວ່າເພິ່ນຊິເຂົ້ານ້ຳເຂົ້າໃຍ ກໍມີ ສ່ວນມາກເພິ່ນກໍມາແບບນີ້ແຫຼະພີ່ນ້ອງເອີຍເນາະ. ມາເດີນສາຍ ເດີນອັນນີ້ພີ່ນ້ອງເອີຍ. ເອົາ ດີມົກດີໃຈນຳ ໄດ້ໃຊ້ນ້ຳແລ້ວບາດນີ້ພີ່ນ້ອງເອີຍເນາະ. ບໍ່ແລ້ວ ຮະ ພໍ່ໃຫຍ່ນ້ອຍເພິ່ນນີ້ນະ ດິນນີ້. ແລ້ວອີ່ຫຼີ ແລ້ວອີ່ຫຼີ ແລ້ວແຫຼະເນາະ. ມີແຕ່ບົ່ມນ້ຳ ບົ່ມນ້ຳຈັກເລັກຈັກໜ້ອຍແຫຼະ ແບບ ແລ້ວກໍເອົາຄົນມາຕື່ມອີກບາດນີ້. ກວ້າງເນາະ ພໍເອົາດິນມາໃສ່ເນາະ. ແຕ່ວ່າກວ້າງ ບ້ານນີ້ ພູກະໂລນີ້ ພູກະໂລນີ້ ເຢັນຈ້ອຍ ເນາະ. ສີຂາວເດ້ກະໂລ ສີຂາວຄັກຢູ່ ສີຂາວແຊກໆເດ້. 60 ຄູນ 60 ນະ ປະມານນັ້ນແຫຼະພີ່ນ້ອງ. ໃຫ້ພໍ່ຕາຈິງຊື້ໃໝ່. ຮະ? ພໍ ພໍເນາະ ຊື້ເພີ່ມ. ຊື້ເພີ່ມທ່ອນໜຶ່ງ. ຂໍ້ງໍ ໃນຂໍ້ອັນນັ້ນອາມຽນ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນ. ໄດ້ຍິນວ່າບ່າວຊຽງເພິ່ນມີອີ່ຫຍັງມື້ນີ້? ເສົາບໍ່? ມີເລື່ອງອັນນັ້ນບໍ່? ເລື່ອງຊຸງເລື່ອງເສົາບໍ່? ເພິ່ນຊິມາສົ່ງເສົາວ່າຊັ້ນ ພີ່ນ້ອງເອີຍເນາະ. ດຽວຖ້າອັນນັ້ນນຳກັນພີ່ນ້ອງ ຖ້າເບິ່ງຖ້າຊົມນຳກັນເນາະ. ເສົາບ້ານນ້ອງໃຈດີເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆ ຂອບຄຸນພໍ່ແມ່ພີ່ນ້ອງເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ພີ່ນ້ອງເນາະ. ຮະ? ໃສ ພອດຢູ່ໃສ? ເພິ່ນເອົາເທົ່າໃດ? ເພິ່ນໄດ້ 2 ລ້ານ ຂໍນຳລ້ານໜຶ່ງ ວ່າເຫັນພໍ່ລາວໄປນຳ. ໂອ້ ມັນກໍບໍ່ໄດ້ອັນນັ້ນນະ ມັນກໍບໍ່ໄດ້ວ່າຊິອັນນັ້ນປານໃດ ພຽງບໍ່ລະດິນລາວ ໄປປັບເລັກໆນ້ອຍໆໜຶ່ງກໍແລ້ວ. ເດີ່ນນີ້ຄືແບບຊິປັບໃໝ່ພີ່ນ້ອງເນາະ ປັບໃໝ່ແລ້ວຊິ ອັນນ່າ ໜ້າຊິພາກັນປຸກເຮືອນຢູ່ມຸມນັ້ນເນາະ ເຮືອນນ້ອງໃຈດີເພິ່ນ. ເອົາ ຂອບຄຸນຫຼາຍໆເດີພີ່ນ້ອງເດີເນາະ ຢູ່ດີມີແຮງ. ໄປເລີຍເດີສາວີເດີ ສະບາຍດີ ຫາຍໄວໆເດີ. ໄປເດີຕູ້ເດີ ສະບາຍດີເດີ. ທາງຊ່າງເພິ່ນກະນັ້ນແຫຼະພີ່ນ້ອງເອີຍເນາະ ໃສ່ນ້ຳປະປາເນາະ ເຮືອນນ້ອງໃຈດີເນາະ ຈັກໜ່ອຍກໍໄດ້ໃຊ້ແຫຼະພີ່ນ້ອງ ເຫຼືອແຕ່ຂາດທໍ່ເລັກໆນ້ອຍໆ ແລ້ວກໍເອົາມາໃສ່ອີກເນາະ. ເອົາ ຂອບຄຸນຫຼາຍໆ ພໍ້ກັນໃໝ່ພີ່ນ້ອງ ສະບາຍດີເດີ.